ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດ ນຳມາສະເໜີຕໍ່ກັບບັນດາທ່ານ. ກອງປ້ອງກັນຊາຍຝັ່ງທະເລຈີນ ຝຶກຊ້ອມການປົກປ້ອງສິດທິ ແລະ ການຄວບຄຸມການບັງຄັບໃຊ້ກົດໝາຍໃນນ່ານນ້ຳ. ຫວ່າງບໍ່ມໍ່ມານີ້, ກອງປ້ອງກັນຊາຍຝັ່ງທະເລຈີນໄດ້ດຳເນີນການຝຶກຊ້ອມການປົກປ້ອງສິດທິ ແລະ ການຄວບຄຸມການບັງຄັບໃຊ້ກົດໝາຍໃນນ່ານນ້ຳໃຫ້ກັບເກາະຮວງຢຽນ ໂດຍສຸມໃສ່ການກະທຳບັງຄັບໃຊ້ເຊັ່ນ ການຂຶ້ນເຮືອ, ການຍຶດ, ການສະກັດກັ້ນ, ການບຸກລຸກ ແລະ ການບັງຄັບລາກເຮືອ. ເກາະຮວງຢຽນແມ່ນສ່ວນໜຶ່ງຂອງດິນແດນຂອງຈີນ. ກອງປ້ອງກັນຊາຍຝັ່ງທະເລຈີນຈະເພີ່ມທະວີຄວາມພະຍາຍາມໃນການປົກປ້ອງສິດທິ ແລະ ການຄວບຄຸມການບັງຄັບໃຊ້ກົດໝາຍໃນນ່ານນ້ຳອ້ອມເກາະຮວງຢຽນ, ໂດຍປົກປ້ອງອະທິປະໄຕຂອງດິນແດນແຫ່ງຊາດ ແລະ ສິດທິທາງທະເລຢ່າງເດັດຂາດ. ນັບແຕ່ວັນທີ 2 ສິງຫາ, ສະຫະພາບເອີຣົບ ຫຼື EU ໄດ້ນຳໃຊ້ບັນດາຂໍ້ກຳນົດໃໝ່ຢ່າງເປັນທາງການ, ໂດຍຮຽກຮ້ອງໃຫ້ບັນດາວິສາຫະກິດຕິດສະແຕັມຢ່າງຈະແຈ້ງສຳລັບເນື້ອໃນໂດຍປັນຍາປະດິດ ຫຼື AI ສ້າງຂຶ້ນ, ເພື່ອຊ່ວຍໃຫ້ຜູ້ນຳໃຊ້ງ່າຍໃນການຈຳແນກລະຫວ່າງເນື້ອໃນແທ້ ແລະ ເນື້ອໃນໂດຍ AI ສ້າງຂຶ້ນ ຫຼື ດັດແປງ. ຕາມຂໍ້ກຳນົດໃນກົດໝາຍ AI, ບັນດາວິສາຫະກິດທີ່ພັດທະນາ ຫຼື ຜັນຂະຫຍາຍລະບົບ AI ຕ້ອງແຈ້ງໃຫ້ຜູ້ນຳໃຊ້ກ່ອນທີ່ເຂົາເຈົ້າຈະມີການປະຕິກິລິຍາກະທົບກັບແຊັດບອດ AI ຫຼື ພາບ, ຄລິບ, ສຽງ ແລະ ເອກະສານໂດຍ AI ສ້າງ. ຂໍ້ກຳນົດຮຽກຮ້ອງໃຫ້ມີການແຈ້ງເມື່ອ AI ຈະນຳໃຊ້ເພື່ອລະບຸ ຫຼື ສ້າງບັນດາເນື້ອໃນກ່ຽວຂ້ອງເຖິງຜົນປະໂຫຍດສາທາລະນະທີ່ບໍ່ມີການກວດຄືນ ຮຽບຮຽງຂອງມະນຸດ. ບັນດາລະບົບ AI ທີ່ໄດ້ຜັນຂະຫຍາຍກ່ອນໜ້ານີ້ມີກຳນົດເວລາຮອດວັນທີ 2 ທັນວາ 2026 ເພື່ອສຳເລັດການປະຕິບັດຕາມ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳມາສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.